ອັນຊີວິດຄົນເຮົາກໍເທົ່ານີ້ ຈົນຫຼືມີຄົນເຮົາກໍເທົ່ານັ້ນ ວາສະໜາຄົນເຮົາບໍ່ເທົ່າກັນ ອັນຄວາມຕາຍເທົ່ານັ້ນທີ່ເທົ່າທຽມ ອັນຊີວິດຄົນເຮົາກໍເທົ່ານີ້ ມີຊີວີແສນສັ້ນຍັງຢູ່ນັກ ເກີດແລ້ວຕາຍສະຫຼາຍໄປບໍ່ຈີລັງ ຊີວິດຍັງຄວນສ້າງເສີມເຕີມຄວາມດີເດ້ ໂຍມພໍ່ໂຍມແມ່ ນະມັດຖຸລັດຕະນະໄຕຍາສະ ຂໍຄວາມນອບນ້ອມຈົ່ງມີແດ່ພະລັດຕະນະໄຕ ຄືຄຸນພະພຸດຜູ້ສູງລ້ຳ ຄຸນພະທຳຜູ້ສູງສົ່ງ ຄຸນພະສົງຜູ້ປະເສີດ ລວມກໍ່ເກີດເປັນພະລັດຕະນະໄຕ ໃຫ້ເຮົາທັງຫຼາຍໄດ້ກາບໄຫວ້ຈົນເຖິງທຸກມື້ນີ້ ກໍຂໍຖວາຍຄວາມເຄົາລົບ ຂໍອະນຸຍາດນຳພໍ່ແມ່ຄູບາອາຈານ ກໍຂໍຄວາມຈະເລີນໃນສິນໃນທຳ ຈົ່ງບັງເກີດມີແກ່ຍາດໂຍມສາທຸຊົນ ໂຍມພໍ່ໂຍມແມ່ ຜູ້ທີ່ລ່ວງເກີດແກ່ເຈັບຕາຍ ເພື່ອຄວາມສະດວກສະບາຍ ທັງຍິງທັງຊາຍ ກໍເອົາມືລົງເດີ ບັດນີ້ເນາະ ຕັ້ງໃຈຟັງທຳ ເພື່ອໃຫ້ເປັນບຸນເປັນກຸສົນ ໃນການບຳເພັນບຸນກຸສົນສົບຂອງແມ່ໃຫຍ່ເພິ່ນ. ກ່ອນອື່ນກໍຂໍສະແດງຄວາມເສຍໃຈ ແລະ ກໍໄວ້ອາໄລຕໍ່ການຈາກໄປຂອງແມ່ໃຫຍ່ເຖີນເນາະ. ເພິ່ນກໍໄດ້ຈາກບຸກຄົນອັນເປັນທີ່ຮັກ ແລະ ກໍຈາກບຸກຄົນທີ່ຮັກເພິ່ນໄປ ໂດຍບໍ່ມີວັນຫວນກັບ, ເຊິ່ງຕົງກັບສຳນວນທີ່ວ່າ ໄປບໍ່ກັບ, ຫຼັບບໍ່ຕື່ນ, ຟື້ນບໍ່ມີ, ໜີບໍ່ພົ້ນ ໜີບໍ່ພົ້ນເນາະ. ອັນນີ້ຄືອັນຄວາມຕາຍ. ອັນວ່າຄວາມຕາຍນີ້ເນາະ ວ່າແຂນຄໍທຸກບາດຍ່າງ, ໃຜກະແຂນອ່ອນຕ້ອນ ສະເໝີດ້ານດອກດັ່ງກັນໄດ໋. ມື້ນີ້ໂຍມພໍ່ໂຍມແມ່ນີ້ອາດຈະຢູ່ໃຕ້ຫຼັງຄາເນາະ, ມື້ໜ້ານີ້ອາດຈະຢູ່ໃຕ້ຝາໂລງເໝືອນກັບແມ່ໃຫຍ່ເພິ່ນ. ໂດຍສະເພາະໂລງສົບ ໂຍມພໍ່ໂຍມແມ່ເພິ່ນວ່າ ບໍ່ໄດ້ມີໄວ້ໃຊ້ສຳລັບຄົນແກ່, ແຕ່ວ່າມີໄວ້ໃຊ້ສຳລັບຄົນທີ່ຕາຍເດ້. ໝູ່ເຮົາເຈົ້າຂ້ອຍທີ່ນັ່ງຢູ່ນີ້ ຕາຍກັນໝົດທຸກຄົນເດ້. ໂຍມພໍ່ໂຍມແມ່ ໂຍມປ້າໂຍມເອື້ອຍ ເພິ່ນເວົ້າໄວ້ວ່າເປັນສັດຈະທຳຂອງຊີວິດ. ເກີດເພື່ອຕາຍ, ໄດ້ເພື່ອເສຍ, ພົບເພື່ອຈາກ. ບໍ່ຈາກກັນຕອນເປັນ ກໍຈາກກັນຕອນຕາຍ. ບໍ່ຈາກກັນດ້ວຍຮ້າຍ ກໍຕ້ອງຈາກກັນດ້ວຍດີ. ບໍ່ຈາກກັນມື້ນີ້ ກໍຕ້ອງຈາກກັນມື້ໜ້າ. ຊ້າຫຼືໄວເທົ່ານັ້ນເດ້. ອັນນີ້ຊີວິດຂອງເຮົານີ້. ເພາະສະນັ້ນຕ້ອງມາຕຽມອົກຕຽມໃຈ, ຕຽມບຸນຕຽມກຸສົນເດ້ ໂຍມພໍ່ໂຍມແມ່, ໂດຍສະເພາະການຟັງເທດຟັງທຳເນາະ. ເພິ່ນຈັ່ງເວົ້າວ່າໃຫ້ເຮົານີ້ມີຢູ່ສາມຕັ້ງເນາະ, ໃຫ້ມີສາມຕັ້ງ, ໃຫ້ລະວັງສາມຍັກ. ສາມຕັ້ງນີ້ຄືຫຍັງແດ່ ໂຍມພໍ່ໂຍມແມ່? ຄືຕັ້ງໃຈຟັງ, ຕັ້ງໃຈຈຳ ແລະກະຕັ້ງໃຈນຳໄປປະພຶດປະຕິບັດ. ອັນນີ້ຄືໃຫ້ມີສາມຕັ້ງ ແລະກະໃຫ້ລະວັງສາມຍັກເນາະ. ຍັກອີ່ຫຍັງແດ່ທີ່ເຮົາຄວນລະວັງ? ຍັກທີ່ເຮົາໄປຂໍໂຊກຂໍລາບນະ ບໍ່ຕ້ອງລະວັງເນາະ. ຕອນນັ້ນລາງຄົນກໍໄປກາບຂໍຍັກທ້າວເວດສຸວັນ, ແຕ່ວ່າເພິ່ນເວົ້າວ່າໃຫ້ລະວັງຍັກກໍຄືຍັກຫຼັບໄຫຼ, ຍັກໃຈລອຍ, ຍັກຄຸຍແຂ່ງຜູ້ເທດ. ລາງຄົນນີ້ ໂອ້ຍ ເວລາຍາຄູເທດເນາະ ຄຸຍແຂ່ງໄດ້ ເທດແຂ່ງກໍມີໄດ້. ອັນນີ້ເພິ່ນໃຫ້ລະວັງສາມຍັກນີ້ເນາະ, ອັນຕະລາຍສາມຍັກນີ້. ເພາະສະນັ້ນ ການທີ່ເຮົາໄດ້ມາຟັງເທດບຳເພັນບຸນກຸສົນສົບຂອງແມ່ໃຫຍ່ເພິ່ນນີ້ ກໍຖືວ່າເຮົາມາແລ້ວເຮົາໄດ້ອີ່ຫຍັງເນາະ ໂຍມພໍ່ໂຍມແມ່, ຈາກການມາຮ່ວມໃນງານສົບ. ບາງຄົນ ໂຍມພໍ່ໂຍມແມ່ອາດຈະໄປຮ່ວມຫຼາຍໆໃນງານສົບທີ່ເພິ່ນລົ້ມເສຍຫາຍຕາຍເສຍຈາກ. ເຮົາໄດ້ຫຍັງແດ່ເນາະ? ເຮົາຕ້ອງຖາມເຈົ້າຂອງເດ້ ເວລາເຮົາໄປງານສົບ ໄດ້ຫຍັງແດ່ຈາກການໄປງານສົບ? ໄດ້ທຳມະຈາກຜີລະບໍ່ເນາະ? ໄດ້ຂອງດີຈາກພະລະບໍ່ເນາະ? ເພິ່ນມາຊີ້ແຈງ ສະແດງທຳເພື່ອໃຫ້ເຂົ້າໃຈເປັນແສງສະຫວ່າງ. ໂດຍສະເພາະອາດຕະມານີ້ກໍໄປມາຫຼາຍສົບແລ້ວເດ້ ໂຍມພໍ່ໂຍມແມ່ ໄປເທດໄປສະແດງມາບໍ່ຕ່ຳກວ່າ 100 200 ສົບແລ້ວເດ້. ເພາະສະນັ້ນອາດຕະມາພາບກໍຊິໄດ້ສະຫຼຸບເນາະວ່າເຮົາໄດ້ຫຍັງແດ່ຈາກການມາງານສົບແມ່ໃຫຍ່ເພິ່ນ ແມ່ໃຫຍ່ພະອາຈານມະຫາຕົ້ນ. ກໍເຮົາຈະໄດ້ຢູ່ສີ່ຢ່າງເນາະ. ປະການທີໜຶ່ງກໍຄືໄດ້ມາໄວ້ອາໄລ, ປະການທີສອງກໍໄດ້ເຫັນນ້ຳໃຈຂອງຜູ້ທີ່ມີຊີວິດຢູ່, ປະການທີສາມກໍໄດ້ເຫັນຄວາມກະຕັນຍູກະຕະເວທີຂອງລູກຫຼານ, ປະການທີສີ່ກໍໄດ້ເຫັນຄວາມສະໝັກສະໝານສາມັກຄີຂອງຍາດຕິພີ່ນ້ອງ. ໂດຍສະເພາະປະການທີໜຶ່ງເນາະ ໄດ້ມາໄວ້ອາໄລ ເມື່ອເຮົາໄດ້ຍິນຂ່າວວ່າເພິ່ນລົ້ມເສຍຫາຍຕາຍເສຍຈາກ ບໍ່ວ່າຈະຢູ່ໄກແສນໄກປານໃດ ກໍຕ້ອງຢຸດພາລະທຸກສິ່ງທຸກຢ່າງ ແລະ ກໍໄດ້ມາໄວ້ອາໄລ ໄດ້ມາໃຫ້ກິນໃຫ້ທານເນາະ ມາໂມທະນາກິນທານນຳຄອບຄົວເພິ່ນ ມາແບ່ງເບົາຄວາມເສົ້າຄວາມໂສກ ຄວາມທຸກ. ອັນນີ້ຄືເຮົາໄດ້ມາໄວ້ອາໄລ ບາງຄົນກໍມີເຂົ້າສານປັດໄຈມາຊ່ອຍ ອັນນີ້ຄືບາງຄົນກໍມີພວງຫຼີດ ແລ້ວກໍມີບາງຄົນກໍໃສ່ຊຸດດຳຊຸດຂາວເນາະ ມາຟັງພະເພິ່ນສູດເພິ່ນເທດ ເພື່ອເປັນບຸນເປັນກຸສົນ. ອັນນີ້ຄືປະການທີໜຶ່ງເນາະ ໄດ້ມາໄວ້ອາໄລ. ແລະກໍປະການທີສອງ ໄດ້ເຫັນນ້ຳໃຈຂອງຜູ້ທີ່ມີຊີວິດຢູ່ນີ້ເນາະ. ເພິ່ນຈະເວົ້າໄວ້ວ່າ ໂຍມພໍ່ໂຍມແມ່ ຄົນເຮົາຊິເຫັນໃຈກັນນີ້ ເພິ່ນໃຫ້ເບິ່ງຢູ່ສີ່ຍາມ: ຍາມເຈັບ, ຍາມຈົນ, ຍາມເຈັ້ງ, ຍາມຈາກ. ຈາກກັນຕອນເປັນນີ້ໄດ້ເຫັນນ້ຳໃຈ, ຈາກກັນຕອນຕາຍນີ້ໄດ້ເຫັນນ້ຳຕາ, ໂດຍສະເພາະໂລງສົບນີ້ເນາະ ເປັນງານທີ່ເສົ້າໂສກ, ງານສົບນີ້ເປັນງານທີ່ສູນເສຍ, ເປັນງານທີ່ບໍ່ຢາກປາດຖະໜາ, ບໍ່ຢາກໃຫ້ເກີດຂຶ້ນ. ເມື່ອມັນເກີດຂຶ້ນແລ້ວ ເຮົາກໍໄດ້ມາໃຫ້ກຳລັງໃຈກັນ, ມາອົບອຸ່ນ, ມາຊ່ອຍງານນັ້ນນີ້ເນາະ. ອັນນີ້ຄືໄດ້ເຫັນນ້ຳໃຈເດີ ໄດ້ມາຊ່ອຍງານ, ບໍ່ແມ່ນມາຊ່ອຍກິນເດ້. ຍາດໂຍມມາຊ່ອຍງານເພິ່ນເນາະ, ມາແບ່ງເບົາຄວາມເສົ້າຄວາມໂສກຄວາມທຸກ, ເພາະວ່າງານສົບນີ້ເກີດຂຶ້ນກັບຜູ້ໃດກໍທຸກເດ້, ສູນເສຍບຸກຄົນອັນເປັນທີ່ຮັກໄປ, ໂດຍສະເພາະແມ່ໃຫຍ່ເພິ່ນ. ອັນນີ້ຄືໄດ້ເຫັນນ້ຳໃຈຂອງຄົນທີ່ຍັງມີຊີວິດຢູ່. ແລະກັບປະການທີສາມເນາະ ໄດ້ເຫັນຄວາມກະຕັນຍູກະຕະເວທີຂອງລູກຫຼານ. ພະພຸດທະເຈົ້າເພິ່ນຕັດໄວ້ວ່າ ນິມິດຕັງ ສາຕຸຮູປານັງ ກະຕັນຍູກະຕະເວທິຕາ. ຄວາມກະຕັນຍູກະຕະເວທີນີ້ເປັນເຄື່ອງໝາຍຂອງຄົນດີເດ້. ໂດຍສະເພາະລ້ຽງພໍ່ລ້ຽງແມ່ ລ້ຽງຜູ້ມີພະຄຸນ. ເພິ່ນຈັ່ງເວົ້າໄວ້ວ່າ 100 ຄວາມດີນີ້ ຄວາມກະຕັນຍູກະຕະເວທີນີ້ມາເປັນອັນດັບໜຶ່ງເດ້. ໂຍມພໍ່ໂຍມແມ່, ເພາະສະນັ້ນຢູ່ເຮົາກໍຕ້ອງໄດ້ລ້ຽງກາຍ, ຕາຍເຮົາກໍຕ້ອງໄດ້ລ້ຽງຈິດວິນຍານຂອງເພິ່ນເນາະ. ໂດຍສະເພາະແມ່ໃຫຍ່ເພິ່ນຈາກໄປ ອຸທິດບຸນກຸສົນໃຫ້ເພິ່ນ. ອັນນີ້ຄືປະການທີສາມ. ແລ້ວກໍປະການທີສີ່ເນາະ ໄດ້ເຫັນຄວາມສະໝັກສະໝານສາມັກຄີຂອງຍາດຕິພີ່ນ້ອງ. ເພິ່ນເວົ້າໄວ້ເປັນຄຳຜະຫຍາວ່າ ພິກບ້ານເໜືອ ເກືອບ້ານໃຕ້, ໄປພຸ້ນກິນປາ ມາພີ້ກິນເຂົ້າ, ຍາມມື້ເຊົ້າຂໍພັກຈັກຫັນ ພ້ອມທັງຂອງພາເພນແກ່ສັງໂຄເຈົ້າ. ເຮົາເປັນຍາດພີ່ນ້ອງ ບ້ານໜຶ່ງເມືອງດຽວ ໃຫ້ສາມັກຄີກົມກຽວຮັກກັນເອົາໄວ້. ຍາມເມື່ອເຈັບປ່ວຍໄຂ້ກໍຊ່ອຍກັນປິ່ນປົວ, ຍາມເມື່ອມໍລະນາດມ້ຽນກໍຊ່ອຍກັນມ້ຽນຄາບ, ສົງຊ່ອຍພ້ອມ ສະການໃຫ້ດອກສົ່ງເຖິງ. ອັນນີ້ເນາະ ເຮົາຈະໄດ້ຢູ່ສີ່ຢ່າງເດີ ໂຍມພໍ່ໂຍມແມ່. ບາດນີ້ໂດຍສະເພາະຄວາມຕາຍເນາະ ເພິ່ນວ່າເປັນໄປຕາມທັງຫ້າບໍ່. ໂຍມພໍ່ໂຍມແມ່ ມີຫຍັງແດ່ຫ້າບໍ່ນີ້ເນາະ? ບໍ່ທີໜຶ່ງນີ້ເພິ່ນວ່າບໍ່ເລືອກ, ບໍ່ທີສອງນີ້ຄືບໍ່ລະ, ບໍ່ທີສາມກໍຄືບໍ່ເລີກ, ບໍ່ທີສີ່ກໍຄືບໍ່ຮູ້ ແລະກະບໍ່ປະການສຸດທ້າຍກໍຄືບໍ່ລອດໄດ໋ ໂຍມພໍ່ໂຍມແມ່. ໂດຍສະເພາະບໍ່ທີໜຶ່ງເນາະ ບໍ່ເລືອກ. ເປັນຫຍັງຄືວ່າບໍ່ເລືອກເນາະ? ຄວາມຕາຍນີ້ມັນບໍ່ເລືອກໃດ໋, ບໍ່ເລືອກສະຖານທີ່, ບໍ່ເລືອກເວລາ, ບໍ່ເລືອກຊັ້ນວັນນະ, ບໍ່ເລືອກເພດເລືອກພາວະ, ບໍ່ວ່າຈະເປັນພາວະໃດ, ບໍ່ວ່າຈະເປັນຍິງເປັນຊາຍເນາະ, ຊັ້ນສູງຊັ້ນຕ່ຳ, ດຳຫຼືຂາວ, ຕາຍທັງນັ້ນ. ອັນນີ້ກໍຄືບໍ່ເລືອກ. ແລະກໍປະການທີສອງກໍຄືບໍ່ລະ, ບໍ່ລະກໍຄືບໍ່ລະເວັ້ນເນາະ, ບໍ່ວ່າຜູ້ນັ້ນຈະເປັນເສດຖີ, ຢາຈົກ, ວານິພົກ, ຄົນຂໍທານ, ບໍ່ວ່າຈະເປັນຜູ້ສະຫຼາດ, ຜູ້ໂງ່, ນັກປາດບັນດິດ, ບັນພະຊິດ ຫຼື ຄະລືຫັດ, ຂາວຫຼືດຳ ກໍຕ້ອງຕາຍ, ບໍ່ເລືອກ. ອັນນີ້ເນາະ ຄືມັນບໍ່ເລືອກ, ບໍ່ລະ. ແລະກໍປະການທີສາມກໍຄືບໍ່ເລີກລາວີ, ໂຍມພໍ່ໂຍມແມ່. ບໍ່ວ່າຊິໜີໄປຢູ່ບ່ອນໃດເນາະ, ມັນກໍຕາມໄປໄດ໋ ຄວາມຕາຍ. ຊິໄປລີ້ຢູ່ບ່ອນໃດ ກໍບໍ່ມົ້ມກົ້ມບໍ່ຫວິດ. ຄວາມຕາຍມັນບໍ່ເລືອກ, ບໍ່ເລືອກ, ບໍ່ເລືອກເວັ້ນ, ກໍຕ້ອງຕາຍ. ແລ້ວກໍຕົວທີສີ່ເນາະ ບໍ່ຮູ້, ບໍ່ຮູ້ນີ້ ເຮົາບໍ່ຮູ້ວ່າເຮົາຊິຕາຍຕອນໃດ. ມີຜູ້ໃດນັ່ງຢູ່ນີ້ຮູ້ຢູ່ບໍ່ວ່າເຈົ້າຂອງຊິຕາຍມື້ໃດ? ໂຍມພໍ່ໂຍມແມ່ ຮູ້ບໍ່? ຮູ້ແຕ່ມື້ເກີດເດ້ເນາະ. ໂຍມພໍ່ໂຍມແມ່ ມື້ຕາຍເຮົາບໍ່ຮູ້ເດ້. ຮູ້ຢູ່ ຄັນບໍ່ວ່າຊອກ ນັ້ນ ຄັນບໍ່ວ່າຊອກ ກໍນ້ອຍຮູ້ຢູ່ໃນວັນ ມັນບໍ່ແນ່ນອນເນາະ. ຊີວິດນີ້ ບໍ່ແນ່ນອນ ບໍ່ຮູ້. ເພິ່ນວ່າເຮົາຊິປະສົບພົບພໍ້ເມື່ອໃດ ວ່າຊິໄປຕາຍຢູ່ບ່ອນໃດ. ບາງຄົນນີ້ເກີດຢູ່ໂຮງພະຍາບານ ແຕ່ວ່າມາຕາຍຢູ່ໃນເຮືອນໄດ໋. ບາງຄົນເກີດໃນເຮືອນກໍຕ້ອງໄປຕາຍຢູ່ໂຮງໝໍ ໂຮງພະຍາບານ. ບາງຄົນເກີດຢູ່ບ້ານນອກ ແຕ່ກາຍໄປຕາຍໃນເມືອງເນາະ. ບາງຄົນເກີດໃນເຮືອນກໍຕ້ອງໄປຕາຍໃນຖະໜົນຫົນທາງ ເຫັນຖືກລົດຕຳ ອຸບັດຕິເຫດນັ້ນ ກໍຄືເຮົາບໍ່ຮູ້. ແລະກໍໂຕສຸດທ້າຍເນາະ ກໍຄືບໍ່ລອດເດ້ ໂຍມພໍ່ໂຍມແມ່ ເກີດຂຶ້ນມາຕ້ອງຕາຍເນາະ ເພາະວ່າຄວາມຕາຍນີ້ເປັນສົມບັດຂອງທຸກຊີວິດໃດທີ່ເກີດມາໃນໂລກນີ້. ບໍ່ວ່າຊິພົບພໍ້ຕອນໃດກໍຕ້ອງເຈີເນາະກັບຄວາມຕາຍ. ເພິ່ນໄດ້ເວົ້າວ່າ ຄວາມຕາຍນີ້ແມ້ວ່າເຮົາຊິມີອຳນາດລົ້ນຟ້າ ມີເງິນຕາລົ້ນແຜ່ນດິນ ກໍບໍ່ສາມາດທີ່ຈະໄປຕໍ່ລອງກັບພະຍາມັດຈຸມະຈຸລາດໄດ້ເດ້ ໂຍມພໍ່ໂຍມແມ່. ເປັນອັນວ່າຜິດຫວັງເນາະ ມີອຳນາດ ມີເງິນຕາ ອຳນາດວາສະໜາ ກໍບໍ່ສາມາດທີ່ຈະຕໍ່ລອງໄດ້ ເມື່ອຮອດເຖິງເວລາກໍຕ້ອງຕາຍ. ເພາະສະນັ້ນຄວາມຕາຍນີ້ມັນໃຫ້ອີ່ຫຍັງຫຼາຍໆຢ່າງໄດ້ເປັນຂໍ້ຄິດ. ຄວາມຕາຍນີ້ເພິ່ນວ່າເປັນເທວະທູດຂອງຊີວິດ ກໍຄືມາສົ່ງຂ່າວນີ້ເນາະ ໃຫ້ເຮົາໄດ້ຮູ້ແຈ້ງ ໃຫ້ເຮົາໄດ້ສະຫວ່າງ. ຄວາມຕາຍເປັນມະຫາໂຈນປຸ້ນຊີວິດ ປຸ້ນເອົາທຸກສິ່ງທຸກຢ່າງຂອງເຮົາໄປ. ແລ້ວກໍຄວາມຕາຍເປັນສານດີກາຂອງຊີວິດ ເປັນປະກາສິດຂອງພະຍາມັດຈຸລາດ ບໍ່ສາມາດທີ່ຈະຜັດພ້ຽນ ຫຼືວ່າຕໍ່ລອງໄດ້. ແລະກໍຄວາມຕາຍເປັນສະຖານີສຸດທ້າຍຂອງຊີວິດ ບໍ່ສາມາດທີ່ຈະຕໍ່ລອງໄດ້. ແລະກໍສຸດທ້າຍ ຄວາມຕາຍເປັນສົມບັດຂອງທຸກຊີວິດໄດ໋ ໂຍມພໍ່ໂຍມແມ່. ຄວາມຕາຍນີ້ ເຮົາເກີດຂຶ້ນມາແລ້ວກໍຕ້ອງຕາຍ. ເພິ່ນຈະເວົ້າວ່າ ເຖິງຄາວຕາຍແນ່ ຢາແກ້ບໍ່ມີ, ຕາຍແນ່ເປັນຜີໜີກັນບໍ່ພົ້ນ, ຈະເປັນພະລາຊາ ຫຼື ມະຫາໂຈນ, ຕ້ອງຖິ້ມກາຍສະກຸນສູ່ເຊີງຕະກອນ. ເຖິງຄາວມ້ວຍບໍ່ມີຜູ້ໃດຊິຊ່ວຍເຮົາໄດ້, ຕໍ່ໃຫ້ເຮົາເຫາະຂຶ້ນໄປຢູ່ບົນສວງສະຫວັນ, ກະຈຳຕ້ອງພາກຈາກວິມານ ເພາະຍົມມະບານເພິ່ນບໍ່ຮັບສິນບົນໄດ໋ ໂຍມພໍ່ໂຍມແມ່. ເຫັນບໍ່? ເຖິງຄາວຕາຍແນ່ ຢາແກ້ບໍ່ມີເດ້ພໍ່ໃຫຍ່. ບໍ່ຄືເຮົາເປັນຫວັດເປັນໄຂ້ເນາະ ມີຢາແກ້ໄຂ້ ແກ້ຫວັດແກ້ໄອ, ແຕ່ວ່າຢາແກ້ຕາຍມີບໍ່ລະພໍ່ໃຫຍ່? ບໍ່ມີເດ້ເນາະ. ມີແຕ່ໄມ້ຈິກໄມ້ຍໍ ຄືເພິ່ນວ່າເດ້ເນາະ ແກ້ ຫຼືວ່າອັນດອກໄມ້ຈັນເທົ່ານັ້ນເດ້ ໂຍມພໍ່ໂຍມແມ່. ອັນນີ້ເຖິງຄາວຕາຍ ຄວາມຕາຍ ເພິ່ນຈະເວົ້າວ່າ ອັນຊີວິດຄົນເຮົາກໍເທົ່ານີ້, ຈົນຫຼືມີຄົນເຮົາກໍເທົ່ານັ້ນ, ວາສະໜາຄົນເຮົາບໍ່ເທົ່າກັນ, ອັນຄວາມຕາຍເທົ່ານັ້ນທີ່ເທົ່າທຽມ. ອັນຊີວິດຄົນເຮົາກໍເທົ່ານີ້, ມີຊີວີແສນສັ້ນຍັງຢູ່ນັກ, ເກີດແລ້ວຕາຍສະຫຼາຍໄປບໍ່ຈີລັງ, ຊີວິດຍັງຄວນສ້າງເສີມເຕີມຄວາມດີເດ້ ໂຍມພໍ່ໂຍມແມ່. ເພາະສະນັ້ນຄວາມດີນີ້ຈຶ່ງເປັນກັນລະຍານະມິດ ທີ່ຈະຕິດຕາມຕິດໂຕເຮົາໄປບໍ່ຖິ້ມບໍ່ປະ ຄືຊັບສົມບັດພາຍນອກເດ້. ຊັບສົມບັດທີ່ເຮົາຫາມາໄດ້ ເງິນຄຳກຳແກ້ວເນາະ ລົດລາເຮືອນຊານ ຢ່າງເກັ່ງເນາະ ເພິ່ນວ່າສົ່ງເຮົາໄດ້ແຄ່ໂຮງໝໍໂຮງພະຍາບານ, ສ່ວນລູກສ່ວນຫຼານນີ້ສົ່ງໄດ້ແຄ່ຫໍພະເມນໄດ໋. ແຕ່ວ່າບຸນກຸສົນນີ້ຈະເປັນທຶນເປັນຮອນສົ່ງເຮົາໄດ້ທຸກພົບທຸກຊາດ ບໍ່ຖິ້ມບໍ່ປະເຮົາໄປໃສໄດ໋ ໂຍມພໍ່ໂຍມແມ່. ເພາະສະນັ້ນ ເຮົາຢ່າປະໝາດເນາະ ໃຫ້ພ້າວສ້າງຄຸນງາມຄວາມດີເອົາໄວ້ໄດ໋. ເພິ່ນຈະເວົ້າໄວ້ເປັນປິດສະໜາທຳ ເຫັນບໍ່ເນາະ ໂຍມພໍ່ໂຍມແມ່. ສີ່ຄົນຫາມ ສາມຄົນແຫ່ ໜຶ່ງຄົນນັ່ງແຄ ສອງຄົນພາໄປ. ແມ່ນຫຍັງລະສີ່ຄົນຫາມ ພໍ່ໃຫຍ່? ທາດດິນເນາະ ທາດສີ່ ດິນ ນ້ຳ ລົມ ໄຟ. ສາມຄົນແຫ່ຄືຫຍັງ? ກໍຄືອະນິດຈັງ ທຸກຂັງ ອະນັດຕາ ມັນແຫ່ເຮົາເນາະ. ແຫ່ໄປໃສ? ແຫ່ເຂົ້າກອງຟອນເນາະ ບ່ອນຊິເຜົາ. ແຫ່ໄປສູ່ຄວາມແກ່ ຄວາມເຈັບ ຄວາມຕາຍ. ອັນນີ້ແຫຼະຄວາມບໍ່ທ່ຽງແທ້ຂອງສັງຂານ. ໜຶ່ງຄົນນັ່ງແຄຄືຫຍັງ? ຈິດເນາະ ເພິ່ນວ່າ. ສອງຄົນພາໄປກໍຄືບາບກັບບຸນເດ້ ໂຍມພໍ່ໂຍມແມ່ ທີ່ພາເຮົາໄປ. ບຸນກຸສົນທີ່ເຮົາໄດ້ເຮັດຕອນທີ່ເຮົາຍັງມີຊີວິດຢູ່ ເຄີຍເຂົ້າບາດ ເຄີຍເຂົ້າວັດເນາະ ໃສ່ບາດຢາດນ້ຳ ຂ້າມຈັບຫັນ ຟັງເທດຟັງທຳ ຮັກສາສິນ ໃຫ້ທານ ຮັກສາສິນ ຈະເລີນພາວະນາ. ບຸນກຸສົນເຫຼົ່ານີ້ແຫຼະຈະເປັນທຶນເປັນຮອນສົ່ງເຮົາໄປໃນພົບໜ້າຊາດໜ້າໄດ໋. ເພາະວ່າຄົນເຮົາເນາະ ດຽວກະວັນ ດຽວກະຄືນ ແມ່ນບໍ່? ດຽວກະຕື່ນ ດຽວກະຕາຍ ດຽວລຳບາກ ດຽວສະບາຍ ດຽວກະຮ້າຍ ດຽວກະດີ ດຽວຕ້ອງໄປສູ່ໂລກໜ້າ ດຽວຕ້ອງລາຈາກໂລກນີ້. ພ້າວເຮັດແຕ່ກຳດີເນາະ ຢ່າລີລໍວ່າດຽວເຮັດ ເພາະວ່າຊີວິດຂອງເຮົານີ້ ເຮົາບໍ່ຮູ້ວ່າເຮົາຊິຕາຍມື້ໃດ. ໂດຍສະເພາະຄວາມຕາຍ ມັນບໍ່ມີນິມິດໝາຍ ບໍ່ໄດ້ມາບອກມາເຕືອນເຮົາກ່ອນເດ້ ໂຍມພໍ່ໂຍມແມ່. ຮອດເວລາແລ້ວກໍໄປເລີຍ ຊີວິດຂອງເຮົາ. ເພາະສະນັ້ນ ໂດຍສະເພາະແມ່ໃຫຍ່ເພິ່ນເນາະ ເວລາມັນຈະມີຢູ່ 10 ຢ່າງເດີ ເພິ່ນວ່າ ອາດຕະມາຈະຝາກເນາະ 10 ຢ່າງທີ່ຜີຢາກໄດ້ ຄົນຕາຍຢາກຂໍ ຝາກໄວ້ເນາະ. ແຕ່ 10 ຢ່າງນີ້ ເພິ່ນຢາກໄດ້ຫຍັງແດ່ເນາະ ເພິ່ນຕາຍໄປແລ້ວ ຄືຢ່າງແມ່ໃຫຍ່ 10 ຢ່າງທີ່ຜີຢາກໄດ້ ຄົນຕາຍຢາກຂໍນີ້ ກະຊິເວົ້າແຕ່ຫົວຂໍ້ມັນເດີ ໂຍມພໍ່ໂຍມແມ່ ກະຊິບໍ່ໄດ້ອະທິບາຍ ເພາະວ່າເວລາມັນ ເຮົາຈະໃຊ້ເວລາບໍ່ຄວນອະທິບາຍ. 10 ຢ່າງທີ່ຜີຢາກໄດ້ ຄົນຕາຍຢາກຂໍນີ້ແມ່ນຫຍັງແດ່? ໜຶ່ງ ກະເພິ່ນຢາກຂໍໂທດ ແລະກະຢາກໄດ້ຮັບການອະໄພ. ສອງ ຢາກໄດ້ຄວາມຮັກຄວາມເຄົາລົບ. ສາມ ຢາກໃຫ້ຈັດການເລື່ອງງານສົບໃຫ້. ສີ່ ຢາກໃຫ້ບໍລິຫານເລື່ອງຊັບສົມບັດ. ຫ້າ ຢາກໃຫ້ເກັບບາງຢ່າງໄວ້ເປັນຄວາມລັບ. ຫົກ ຢາກໃຫ້ຄິດເຖິງແຕ່ສິ່ງທີ່ປະທັບໃຈ. ເຈັດ ຢາກໃຫ້ເບິ່ງແຍງຄົນຮັກ ແລະກະຫ່ວງໃຍ. ແປດ ຢາກກັບມາເກີດຊາດໃໝ່ ແລະກະມາພົບພໍ້ກັນ. ເກົ້າ ແລະກະຢາກໃຫ້ຍຶດໝັ້ນສາມັກຄີ ແລະປະການສຸດທ້າຍ ທ້າຍສຸດ ກະຄືເພິ່ນຢາກໃຫ້ເຮັດຄຸນງາມຄວາມດີ ແລະກະອຸທິດບຸນກຸສົນໄປໃຫ້ດວງຈິດດວງວິນຍານຂອງເພິ່ນ. ອັນນີ້ຄື 10 ຢ່າງເນາະ ທີ່ຜີຢາກໄດ້ ຄົນຕາຍຢາກຂໍ. ເອົາລະເນາະ ໂຍມພໍ່ໂຍມແມ່ ອາດຕະມາພາບໃຊ້ເວລາໃນການສະແດງທຳມາ ກະເຫັນສົມຄວນແກ່ເວລາໃນທ້າຍທີ່ສຸດ. ອິມິນາ ກະຕະປຸນເຍນະ ດ້ວຍບຸນກຸສົນຄຸນງາມຄວາມດີ ບຸນບາລະມີ ທີ່ແມ່ໃຫຍ່ເພິ່ນໄດ້ບຳເພັນຕອນທີ່ເພິ່ນຍັງມີຊີວິດຢູ່ ກະຈົ່ງໄດ້ມາລວມກັນ ເປັນຕະບະ ເປັນເດຊະ ເປັນພາລະວະປັດໄຈ ສົ່ງເຖິງດວງຈິດດວງວິນຍານຂອງເພິ່ນ. ຖ້າຫາກວ່າດວງວິນຍານຂອງເພິ່ນຕົກທຸກ ກະຂໍໃຫ້ບຸນກຸສົນເຫຼົ່ານີ້ຈົ່ງໄປຖອດໄປຖອນໃຫ້ເພິ່ນພົ້ນອອກຈາກທຸກ. ຖ້າຫາກວ່າດວງວິນຍານຂອງເພິ່ນໄດ້ສຸກ ກະຂໍໃຫ້ເພິ່ນໄດ້ສຸກຍິ່ງໆຂຶ້ນໄປ. ອີກປະການໜຶ່ງ ບຸນກຸສົນທີ່ເຮົາໄດ້ເຮັດມື້ນີ້ ດ້ວຍກາຍ ດ້ວຍວາຈາ ດ້ວຍໃຈ ກະຂໍສະທ້ອນຍ້ອນກັບມາໃຫ້ເຮົາທັງຫຼາຍຜູ້ຢູ່ໃນພາຍຫຼັງ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ປາສະຈາກທຸກໂສກໂລກໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີອາຍຸ ວັນນະ ສຸຂະ ພະລະ. ອາຍຸນັ້ນຂໍໃຫ້ຍືນຍາວໝັ້ນ 1000 ປີຢ່າໄດ້ລາ. ວັນນະນັ້ນຂໍໃຫ້ມີຜິວພັນຜຸດຜ່ອງໃສ. ສຸຂະນັ້ນຂໍໃຫ້ມີຄວາມສຸກກາຍສະບາຍໃຈ. ພະລະນັ້ນຂໍໃຫ້ມີພະລານາໄມທີ່ເຂັ້ມແຂງ ສາມາດປະກອບກິດການງານຂອງຕົນໃນທີ່ທຸກສະຖານ ໃນການທຸກເມື່ອ ໂດຍທົ່ວກັນຈົ່ງທຸກທ່ານທຸກຄົນດ້ວຍເທີ້ນ.